VVK ວີລັອກເກີ ເກີ ເກີ. ຮັລໂຫຼ ສະບາຍດີທຸກຄົນ. ຕອນນີ້ເຮົາເຈີບັນຫາແລ້ວເນາະ, ບັນຫາຊີວິດ, ບັນຫາໃຫຍ່ເລີຍເນາະ. ຄລິບນີ້ເຮົາຊິພາທຸກຄົນໄປເບິ່ງວ່າເຮົາຊິແກ້ບັນຫານີ້ແນວໃດເນາະ, ເພາະວ່າທຸກຄົນຈື່ໄດ້ບໍ່ວ່າຕອນລົງໄປຖ່າຍ MV ຕອນລົງໄປປາກເຊເນາະ, ທຸກຄົນກໍໜ້າຈະເຫັນແຫຼະ ອັບສະຕໍຣີເນາະ, ແລ້ວກໍເພງທີ່ເຮົາເປີດສະປອຍໃຫ້ທຸກຄົນເບິ່ງ, ເຮົາຖ່າຍ MV ແລ້ວ, ຖ່າຍ MV ແລ້ວ ບັດນີ້ຂຶ້ນມາວຽງເນາະ ວ່າຊິຕັດມື້ແລງນີ້ ໄຟລ໌ລົບ ບໍ່ມີໄຟລ໌. ໂອ້ຍ ມັນລົບແບບໃດກະ ຄືທີ່ເຈມຖ່າຍແລ້ວແມ່ນບໍ່? ແລ້ວທີ່ເຈມເກັບໄວ້ແມັມ ເກັບໄຟລ໌ໄວ້ແມັມ ເຮົາຝາກກ້ອງຂຶ້ນມາໃຫ້ໂທນີ້ ແມັມມັນຢູ່ໃນກ້ອງ. ເຮົາຄິດວ່າເຈມຫັ້ນຖ່າຍມາແບັກອັບແລ້ວເນາະ. ບັດນີ້ໂທນີ້ກໍໂທຖາມເຮົາວ່າ ໂທນີ້ໃສ່ກ້ອງເດ້, ໂທນີ້ກໍໂທຖາມວ່າ ລົບໄດ້ບໍ່ໄຟລ໌ນີ້? ເຮົາກໍຄິດວ່າເຈມນັ້ນແບັກອັບແລ້ວເນາະ, ເຮົາກໍເລີຍວ່າ ໂອເຄ ລົບເລີຍ ລົບເລີຍ. ເຮົາກໍຜິດຢູ່ທີ່ເຮົາເນາະ, ເຮົາບໍ່ໄດ້ໄປຖາມເຈມກ່ອນ. ແຕ່ຕອນນີ້ໄຟລ໌ຫາຍເນາະ, ໂທນີ້ຟໍແມັດແມັມແລ້ວ ລົບຖິ້ມ. ແຕ່ວ່າຕອນນີ້ມີວິທີໜຶ່ງກໍຄື ກູ້ຄືນເນາະ, ໄປກູ້ແມັມ. ດຽວຊິໃຫ້ໂທນີ້ກູ້ຄືນໃຫ້ເນາະ, ຊ່ວຍກູ້ຄືນໃຫ້ ເພາະວ່າໂທນີ້ເປັນແຮັກເກີເດ້. ດຽວລອງເບິ່ງວ່າຊິໄດ້ຫຼືບໍ່ເນາະ, ຊິໄດ້ຄືນຈັກຄລິບ ຊິໄດ້ເທົ່າໃດເນາະ. ເອົາ ດຽວໄປເບິ່ງກັນຕອນແກ້ເນາະ. ຕອນນີ້ຖ້າໂທນີ້ມາກ່ອນ, ໂທນີ້ອອກໄປກິນເຂົ້າເນາະ. ລືມໄດ້ຈັ່ງໃດວະ? ເຢ້ ມາແລ້ວເນາະ. ຮີໂຣກູ້ໄຟ ອັນນີ້ຮີໂຣກູ້ໄຟເນາະ. ມຶງຄິດວ່າຈັກເປີເຊັນຊິກູ້ໄດ້ຄືນ? ກູເຄີຍເຈີ ໂອກາດກູ້ຄືນນີ້ແທບຈະເປັນສູນ. ສູນເລີຍ? ເອີ ເພາະວ່າຖ້າລົບໄປແລ້ວ ເພາະວ່າຖ້າລົບໄປແລ້ວ ອັນນີ້ລົບມັນໂອກາດກູ້ຄືນນັ້ນໄດ້ຫຼາຍຢູ່ ແຕ່ອັນນີ້ກູຟໍແມັດເລີຍ. ໂອກາດແທບຈະເປັນສູນເລີຍແຫຼະ. ລອງເບິ່ງ. ດຽວເສີມຝຣັ່ງໂຕນີ້ກ່ອນ. ເພງຂອງເຮຍກົບຫັ້ນນະ. ອັນເດ ມາ ດຽວສະແກນ. ແຕ່ຕອນນັ້ນເຮົາຈື່ວ່າເຮົາກູ້ຄືນມັນກໍມາເບິດເດ້. ມັນກໍມາ. ແຕ່ໄຟລ໌ທີ່ເຮົາຟໍແມັດແຕ່ດົນແລ້ວນະ ຍັງມີຄວາມຫວັງຢູ່. I found a love. ແມ່ນຕໍ່ ຕົວນີ້ຕໍ່. ເຢ. ຮະ? ເອີຍ ບໍ່ແມ່ນ. ຮູບ ຕົວນີ້ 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 ໃນຮູບຄືນ. ຮູບ. ເອີ ຮູບນີ້ຕໍ່ ຮູບນີ້ຕໍ່. ເອີ ຮູບນີ້ແຫຼະ. ອັນນີ້ວິດີໂອເດ້. ດຽວເບິ່ງ. ເຫັນຢູ່ບໍ່ນີ້? ເຫັນແມ່ນບໍ່? ເອີ ເຫັນ ເຫັນໄຟລ໌ຢູ່ ແຕ່ບໍ່ຮູ້ວັນທີວ່າແມ່ນບໍ່. ເອີ ໄຟລ໌ຕົວເກົ່າ ແຕ່ວ່າໄດ້ເລີຍ. ຕອນນີ້ຫາ ມັນກູ້ໄຟລ໌ໄດ້ ແຕ່ວ່າບິດເຣດທີ່ວ່າມັນຈະເອົາໄຟລ໌ວິດີໂອຄືນນັ້ນ ກູບໍ່ແນ່ໃຈວ່າຈະເປີດໄດ້ບໍ່. ລອງເບິ່ງ. ຫຼັກໆ Hey Father ໂປຣແກຣມໃດຄັກຊະ? ເອີ ດຽວ ມັນມີໂປຣແກຣມຕົວນີ້ ຕົວນີ້ໂຫດ. ແຕ່ຖ້າຕົວນີ້ຜ່ານໄດ້ ຕົວນັ້ນກໍແຮ່ງດຶງເປັນຂໍ້ມູນເປັນໄຟລ໌ແບບຈົບດີເລີຍແຫຼະ. ເອີ ຂອງອັນນັ້ນເດ້ ໂຕ DJI ມຶງຫັກແຫຼະ. ຮະ? ຂາກູ ໄອໂຊເຮັດຫັກ. ເອົ້າ ກູຖືມາຢູ່. ແມ່ນບໍ່ນີ້ ດ່າໄອໂຊອີກວ່າບັກຫ່ານີ້. ບໍ່ແມ່ນ. ເອີ ເອີ ບໍ່ຕັດອອກເດີ. ຂາໂຕນີ້ກູກໍເພເດ້ ໄອ້ບິກໃຫ້ກູໂຕນີ້ ຂາຍາວໆນີ້. ລົງເມືອນະ ຖ່າຍຄລິບເຮັດງານ ໃຊ້ງານດຸໂພດ ເພເລີຍ ຈາກທີ່ບໍ່ເຄີຍໃຊ້ງານ. ໂຕຫັກໃຫ້ໄອໂຊເຮັດຕົກ ແຕ່ວ່າບັດນີ້ກູຕັ້ງແມ່ນບໍ່ ສາມຂາ ແລ້ວລາວຕົກຂາມັນສັກ ແລ້ວມັນກໍເລີຍຫັກຂາໜຶ່ງ. ເອີ ໄຄແຕ່ວ່າກ້ອງບໍ່ລົງ ກູຢ້ານແຕ່ກ້ອງແຕກ. ກ້ອງບໍ່ແຕກດອກ ມັນມີເຄສກັນ. ນີ້ນະ ມັນຕົກຖືກເລນມັນກໍແຕກ. ເປີເຊັນ. ກູຈັ່ງໄດ້ເຫັນຄລິບໂທນີ້ໄປຫຼິ້ນກັບຜູ້ສາວເນາະ. ມີ. ໂອ້ ເມຍເຫັນກູຄືນນະ. ໄປໃສ? ຮະ? ໄປໃສ? ກິນນ້ຳ. ໂອ້ ກິນນ້ຳ. ໂອ້ ກິນນ້ຳ ເອົາ ດຽວເອົາໃຫ້. ໂອ້ໂຫ ນ້ຳຫຍັງ? ໂອ້ ມີໂອກາດຢູ່ເນາະທຸກຄົນເນາະ. ໂທນີ້ຄືພະເຈົ້າ. ໂທນີ້ແຮັກເກີ. ມັນຄືບໍ່ໄປແຮັກທະນາຄານວະ ຈັ່ງລວຍໄວເນາະ. າະທຸກຄົນເນາະ ເພາະວ່າຕ້ອງໃຊ້ເວລາໜ້ອຍໜຶ່ງເນາະ ກູ້ໄຟລ໌. ເອີ ອຸ້ຍ ລຽບຮ້ອຍ ບັກແກ້ວ. ໄດ້ບໍ່ນີ້? ຖ້າໄດ້ SR ຂອງອັນຄລິບແບບນີ້ນະ ໂອກາດໄດ້ສູງ. ເອີ ລຽບຮ້ອຍ ຖ້າໄດ້ SR ແລ້ວລຽບຮ້ອຍລະ. ມັນມີຄລິບທີ່ໄດ້ຢູ່ ອາດຈະມີຄລິບ ອາດຈະ ມັນຍັງຫຼົງເຫຼືອຄລິບຢູ່ ຄລິບທີ່ວ່າເຮົາຟໍແມັດໄປແລ້ວນະ ກໍຄືໂອກາດໄດ້ສູງ. ດຽວມາລຸ້ນກັນເນາະທຸກຄົນເນາະ ຍັງວິດີໂອມານີ້. ແມ່ນ. ຮູບນີ້ໄດ້ແລ້ວ. ໃຜທີ່ສົນໃຈຢາກແຮັກທະນາຄານ ຫຼືວ່າຢາກຈ້າງແຮັກ ອັນ ສົງໄສແບບບາງຄົນແບບຢ້ານຜົວໄປຫຼິ້ນຜູ້ສາວຈັ່ງຊີ້ນະ ແຊັດຫາຜູ້ສາວ ຢາກແຮັກເຟສບຸກຜົວຈັ່ງຊີ້ ສາມາດຕິດຕໍ່ຫາໂທນີ້ໄດ້ເນາະ. ອັນນີ້ບໍ່ຮັບເດີ ເນາະ. ເອີ ເວົ້າຫຍອກເນາະທຸກຄົນເນາະ. ຖືວ່າຄັນຊິເວົ້າຢູ່ໃນສະຕູນີ້ ອີ່ຫຍັງກ່ຽວກັບຄອມພິວເຕີນີ້ຂຶ້ນນຳໂທນີ້ເບິດເນາະ. ຜິດກັບໂທນີ້ບໍ່ໄດ້ເນາະ. ຄັນເຮົາຜິດກັບໂທນີ້ປຶບ ມັນແຮັກຂອງເຮົາລຽບຮ້ອຍ ຄອມເພເນາະ. ສະນັ້ນ ຮັກແພງກັນໄວ້ເນາະທຸກຄົນເນາະ. ເອີ ອັນນີ້ກຳລັງກູ້ຢູ່ ເບົາລົງໜ້ອຍໜຶ່ງເນາະ. ຕົກໃຈເລີຍທຳອິດນະ ທຳອິດນະ ໂທຫາເຈມ ເຈມວ່າບໍ່ທັນໄດ້ກັອບ ຍັງຢູ່ໃນແມັມ ປອດ ແບບ ໃຈຕົກຢູ່ປາຍຕີນ. ສະໝອງທຳງານເລີຍ ວືດ ເຮັດຈັ່ງໃດເນາະວະ. ຫົວໃຈຕົກຢູ່ປາຍຕີນເລີຍ. ຕອນແລກກໍຕົກໃຈ ເອົ້າ ອີ່ຫຍັງວະ ຄືບໍ່ພາກັນກັອບວະ. ໂອ້ຍ ກູກໍປົກກະຕິເນາະ ເຮັດວຽກແລ້ວ ມຶງຖ່າຍມາ ມຶງກໍຕ້ອງກັອບກ່ອນ ແມ່ນບໍ່? ແມ່ນ. ອັນທີ່ເຮົາໄວ້ໃນແມັມ ແມັມມັນມີບັນຫາເດ້ຊະ. ແມ່ນ ແມ່ນ. ຕົກນ້ຳ ແມັມຫັກເດ້ຊະ. ເພາະແຕ່ລະເທື່ອເຄີຍເຈີບັນຫາແລ້ວເດ້ ມຶງບໍ່ຈື່ບໍ່ ງານໄປຖ່າຍງານໄອໂສເທື່ອໜຶ່ງເທື່ອດຽວຫັ້ນແຫຼະ. ເອີ. ອັນເທື່ອໄປຖ່າຍຄອນເສີດບໍ່? ເອີ. ແລ້ວກູລືມກັອບມາເດ້. ເອີ. ລຽບຮ້ອຍ ໄອໂສດ່າທີ່ສຸດ. ລາເບີຈົນພາມາກັອບຕະຫຼອດ ຂອງໃຜກໍຢ່າ ກັອບໄວ້ກ່ອນ. ແມ່ນ ເວລາເຮັດເຮົາຕ້ອງກັອບໄວ້ກ່ອນເນາະ ເພາະວ່າແຕ່ລະເທື່ອເຮົາເຮືອນເນາະ ເຮົາເຮັດແລ້ວເຮົາຕ້ອງກັອບໄວ້ ກັອບແບັກອັບໄວ້ໃນຄອມໄວ້ເນາະ ເພາະວ່າເພື່ອແມັມແບບນະ ແມັມມັນບໍ່ແນ່ນອນ ບາງທີມັນກະຫາຍ ໄຟລ໌ຫາຍ ໄຟລ໌ເສຍເນາະ. ແຕ່ວ່າໄຄຢູ່ ຍຸກນີ້ມັນທັນສະໄໝເນາະ ມັນກູ້ຄືນໄດ້ ແຕ່ກໍມາເບິ່ງນຳກັນວ່າມັນຊິໄດ້ເຕັມບໍ່ເນາະ. ມື້ນີ້ກຳລັງຊິຕັດ MV ໄດ້ນີ້ທຸກຄົນ ແຕ່ວ່າເນາະ ເຈີອຸປະສັກແລ້ວ ບໍ່ເປັນຫຍັງເນາະ ເຮົາຕ້ອງຄິດວ່າເພງຊິດັງຕ້ອງມີອຸປະສັກເນາະ. ໄອໂສມາເນາະ ດຽວມາເບິ່ງຊິຕົວະ ຫຼືວ່າກູ້ໄດ້ແຕ່ໄຟລ໌ ກູ້ໄດ້ແຕ່ໄຟລ໌ ກູ້ເງິນບໍ່ໄດ້ເນາະ. ກູ້ເງິນ ຍັງບໍ່ໄດ້ ອ້າວ ກຳລັງກູ້ວະ. ແມ່ນ ຄ່າກູ້ 200. ໂອ້ ພໍດີເລີຍ ມີ 100 ໜຶ່ງ 100 ບາດ. ສົມມຸດວ່າມັນກູ້ບໍ່ໄດ້ ຊິເຮັດຈັ່ງໃດ? ກໍຖິ້ມນະ ຖິ້ມ ໄປຖ່າຍໃໝ່. ຖ່າຍໃໝ່. ນາງເອກເດ້ຊະ? ນາງເອກກໍຫາໃໝ່. ປິດກັນເນາະ ຈົບເດ້ ຮູບກູ້ຄືນໄດ້ແລ້ວ. ຮູບກູ້ໄດ້ ຮູບນະ. ເອີ. ອ້າວ ນີ້ ຮູບມັນກູ້ງ່າຍ ແຕ່ວິດີໂອບໍ່ຮູ້ຊິກູ້ໄດ້ບໍ່. ເຮັດປົກເອົາ ແບບປ່ອຍເປັນປົກເອົາ. ໂອ້ໂຫ. ເອີ. ເປັນປົກແລ້ວກໍໂດນບິນອອກມາໝົດນະ. ເອີ ແບບນັ້ນແຫຼະ. ອີ່ຫຍັງ? ໂອ້ ນີ້ແຫຼະ ມັນເປັນແນວ ມັນເປັນໄຟລ໌ວິດີໂອທີ່ກູ້ແລ້ວ ມັນບໍ່ມີຊື່ ມັນເປັນຕົວນີ້ແຫຼະ. ລອດຕາຍເນາະ ຄືວ່າຍັງ ອຸ້ຍ ແໝ ມັນເອົາແລ້ວຟ້າອອກ. ມາລຸ້ນກັນເນາະທຸກຄົນເນາະ. ທີ່ເປັນຫຍັງເຮົາຈຶ່ງຖ່າຍຄລິບເນາະ ເພາະວ່າເວລາທີ່ປົກກະຕິເຮົາບໍ່ຖ່າຍເດ້ ເຮັດນີ້ ແຕ່ມື້ນີ້ເຮົາຖ່າຍ ເພາະວ່າມີກ້ອງເດ້ ໄອໂຊລາວກໍບໍ່ກ້າຮ້າຍເຮົາຈັ່ງຊີ້ນະ. ຄືໂທນີ້ເຮັດໄຟລ໌ ຄືໂທນີ້ເຮັດໄຟລ໌ແລ້ວລົງຄອນເສີດ ລາວຮ້າຍເຫັນບໍ່ ລາວຈັບໄມ້ 48 ຕີໂທນີ້ຈົນຈ່ອຍຊ່ວງນະ ໃຄແນ່ເນາະ. ເຮົາກໍເລີຍມີ FC ຄ້ຳໄວ້ເດ້ ລາວກໍເລີຍແບບ ເອີ ນີ້ FC ຄ້ຳໄວ້ ທຸກຄົນເດີ ຢ່າໄປໃສເດີ ຢູ່ນີ້ເດີ. ເຮັດຈັ່ງໃດ ເຮົາບໍ່ກ້າປິດກ້ອງເນາະ ຢ້ານ ປິດກ້ອງປຶບຢ້ານເນາະ. ແມ່ນລາວຖືໄມ້ມານຳ. ມັນເຈັບຫົວນຳ. ດຽວມາລຸ້ນກັນຕອນໄດ້ເນາະ ມາເບິ່ງຕອນໄຟລ໌ແລ້ວເນາະ ກຳລັງອັບເກຣດຢູ່. ມາເນາະ ໃນລະຫວ່າງທີ່ຖ້າກູ້ໄຟລ໌ເນາະ ເຮົາຊິມາກິນເຂົ້າຊອຍເນາະທຸກຄົນເນາະ. ມາເດີ ເຂົ້າຊອຍ ຫຼືວ່າເອີ້ນວ່າໄຣຊອຍເນາະ ພາສາອັງກິດ. ດຽວຂັ້ນຕອນແລກຕ້ອງນີ້ກ່ອນ ແກະອອກມາເນາະ. ອໍ ຖົງບັກໃຫຍ່ຄັກ ຖົງນີ້ 50 ພັນເນາະທຸກຄົນເນາະ. ຖົງນີ້ຊິມີ ມາເບິ່ງວ່າຢູ່ທາງໃນມີຫຍັງແດ່. ເຮົາກູ້ໄຟລ໌ນີ້ກໍປະມານເກືອບຊົ່ວໂມງແລ້ວເນາະ. ຍັງບໍ່ທັນໄດ້ເຕັມ ໜ້າຈະຊົ່ວໂມງປາຍ 2 ຊົ່ວໂມງແຫຼະ. ຈັກເປີເຊັນເນາະ? ໂອ້ ໃກ້ຊິເຕັມແລ້ວ. ອ້າວ ຢູ່ໃນນີ້ ຢ່າງແລກກໍຕ້ອງມີເຂົ້າຊອຍເນາະ ເຂົ້າຊອຍ. ຢ່າງທີສອງກໍຊິເປັນ ບໍ່ແມ່ນ ອັນນັ້ນເອີ້ນວ່າຫຍັງ ອັນນັ້ນເອີ້ນວ່າຊີ້ນມັນກິນ. ຕົວນີ້ເຂົ້າຊອຍແປະໆ ມາແຈັກມາ ລ້າງຜັກກ່ອນ. ມາ ຜັກເຮົາຊິປະໄວ້ໃນຖົງເລີຍເນາະ ເພາະວ່າເພື່ອກິນບໍ່ເບິດ ຈັ່ງຊິໄດ້ອັນນີ້ໄວ້. ນີ້ເຂົ້າຊອຍເນາະທຸກຄົນ. ນີ້ ອັນນີ້ເຂົາເອີ້ນວ່າຫຍັງ? ໜ້າເຂົ້າຊອຍ ໜ້າເຂົ້າຊອຍເນາະ. ມາແຈັກມາ. ວ້າຍ ມັນກິນຂ້າວແລ້ວ. ໂອ້ ແຈັກລົດຫຸ່ນເນາະ ເອົາການຊົມ. ມັນກິນເຫຼົ້າກິນຂ້າວ. ວິທີກິນກໍຄືເດັດຜັກເນາະ ເດັດມາ ແລ້ວກໍມີເອົາສະຫຼັດ ສະຫຼັດນຳ. ເອົາຖົງນີ້ມາຮອງກ່ອນ ນີ້ມາໄວ້ຮອງ. ໂອເຄ ກະເອົາໄປເຄິ່ງໜຶ່ງ ຊິກິນຜັກຫຍັງກໍເອົາໃສ່ເນາະ. ເຂົ້າຊອຍໃສ່ບາດນີ້ເນາະ ເຂົ້າຊອຍ. ຈາກນັ້ນກໍພັນ ລືມໃສ່ໜ້າມັນເນາະ. ຫອມ. ມາເດີ ຄຳໜຶ່ງເນາະ ຄຳນ້ອຍໆ. ເປັນຫຍັງ? ເອົາໃຫ້ກິນຊິ ຫຶ? ໃຫ້ກິນອັນນີ້ ມັນກໍຄືແບບນີ້ ພັນເຂົ້າຊອຍ ແລ້ວພັນຫວາ? ພັນເຂົ້າຊອຍ. ສະບາຍດີທຸກຄົນ ສະບາຍດີ ເນາະ. ອັນນີ້ກໍເອົາໃສ່ກັນຫຼືວ່າເອົາໄວ້ຜັດ? ໃສ່ເພື່ອ ໃສ່ພັນ. ຄັ້ງແລກບໍ່ນີ້? ເອົາ ບໍ່ເຄີຍກິນຫວາ? ເຄີຍກິນແຕ່ແບບ ວ່າເປັນໜ້າເປັນຖ້ວຍ. ໃສ່ເລີຍ ຕັກໃສ່ເລີຍແບບນີ້. ອັນນີ້ເດຊະ? ກໍໃສ່ກໍໄດ້ ບໍ່ໃສ່ກໍໄດ້ ແລ້ວແຕ່ມັກ ກໍກິນໄດ້ເບິດ. ລອງເບິ່ງ ລອງແລ້ວ ຄືເຂົ້າປຸ້ນ. ທຸກຄົນນະ ເຂົ້າຊອຍເປັນເມນູຂອງຫຼວງນ້ຳຊາບໍ່ຈັກ. ກໍລວມສ່ວນພາກເໜືອກໍນ້ຳທາ ຫຼວງພະບາງ ເຂົາກິນກັນ ແຕ່ພາກເໜືອນີ້ຢາກວ່າ ທຸກຄົນຈື່ບໍ່? ເຮົາກິນເຂົ້າຊອຍຢູ່ ກິນແລ້ວ ກິນເຂົ້າຊອຍຢູ່ເຮືອນບ່າວຄຳນ້ອຍ ເຮົາຫຍ້ຳຈົບ ມື້ນີ້ກໍຫຍ້ຳຈົບອີກແລ້ວ. ກິນເຂົ້າຊອຍບໍ່ໄດ້ ຫຍ້ຳຈົບຕະຫຼອດ. ແຕກ ອໍ ແຊບອີກແລ້ວ ບັດນີ້ກິນເຜັດ ນີ້ ຈະເປັນຫຍັງ ຄລິບກ່ອນນະ ກິນອັນນັ້ນ ຢູ່ເຮືອນອ້າຍບິກ ຫຍ້ຳຈົບເລີຍ. ນີ້ບາງຄົນກໍບໍ່ມັກກິນເນາະ ຜັກຫອມເນາະ ມັກບໍ່? ບາງຄົນກໍມັກ ບາງຄົນກໍບໍ່ມັກເນາະ. ນີ້ຄືນິວບໍ່ມັກກິນເດ້. ຈັກມັກເປັນຫຍັງແຊບ. ມັນເວົ້າກັນບໍ່ໄດ້ເນາະ ມັນຄວາມ ເບິ່ງບານເນາະ ເບິ່ງບານໂລກຢູ່ທຸກຄົນ. ມື້ນີ້ແມັດຊີເຕະຢູ່ເມກາເນາະ ບານໂລກປີນີ້. ໂອ້ ເປີດມາປຶບເດືອດເລີຍວ່ະ. ທັງສອງຫວາ? ຈັກຊິຖ່າຍຄລິບ ຈັກຊິກິນ ຈັກຊິເບິ່ງບານ. ມາທຸກຄົນ ກິນກັບຜັກຫອມອັນນີ້. ຜັກອັນນີ້ມັນເປັນຂຽວໆ ຜັກອັນນີ້ ແຊບ ກິນກັບລາບແຊບຂະໜາດ. ຫວຽດກິນຜັກນີ້ຫຼາຍເລີຍ. ກິນກັບຫຍັງ? ພວກປີ້ງ ໃສ່ໝູ ໃສ່ຫຍັງ ປີ້ງ ຈ້ຳແຈ່ວ. ແມ່ນ ມັນເປັນຄ້າຍໆ ກິນຄ້າຍໆແມງແຄງ. ແມ່ນ ມັນຊິເປັນຂຽວໆ. ຫອມ ໄອ້ເຫວທັງກິນທັງຢາກເບິ່ງບານເນາະ ໄອ້ເຫວ. ເບິ່ງແມັດຊີເນາະ ເຮົາມັກແມັດຊີ. ເນາະ ແມ່ນ ມັກແມັດຊີ. ມຶງມັກຫຍັງ? ໂດ ຈັກ ເຮົາກໍບໍ່ຮູ້ວ່າເຮົາມັກຫຍັງ ບໍ່ໄດ້ມັກໃຜນະ. ຮູ້ວ່າໄອ້ກົບມັກໃຜ? ມັກໃຜ? ຈໍເຈຍ. ທຸກຄົນນະ ຂະໜາດລ້ຳໜ້ານີ້ເຮົາຍັງບໍ່ຮູ້ຊະນະວ່າເບິ່ງແນວໃດ. ແລ້ວແບບ ນາະ. ໂອເຄ ແລ້ວ ແລ້ວທຸກຄົນ ດຽວມາລຸ້ນເບິ່ງໄຟລ໌ກ່ອນ ໂທຫາໂທນີ້ກ່ອນ. ເນາະ ເບິ່ງບານໂລກ ເມສຊີ ອາເຈນຕິນາຍິງໜຶ່ງແລ້ວເນາະ. ໄດ້ຢູ່ບໍ່ລະ? ນີ້ກຳລັງຖ້າໂທນີ້ມາເຮັດ. ມີຄວາມຫວັງຢູ່ເນາະ. ມີຄວາມຫວັງຢູ່. ມັນເສຍເງິນຫຼາຍອີກເດ້ ຄັນວ່າບໍ່ໄດ້. ລຸງແລ້ວລະລຸງ ມາເບິ່ງໃຫ້ແດ່. ໂອເຄ ໂອເຄ ດຽວລົງໄປ. ໂອເຄ ໂອເຄ. ຄວາມຫວັງຂອງໝູ່ບ້ານເນາະ ນີ້ ນີ້ໄດ້ບໍ່? ເກັ່ງແຕ່ແຮັກເກີແຫຼະເນາະ ເລື່ອງອື່ນບໍ່ເປັນຕາ ຂໍຢອກເນາະ. ແຕ່ລະຄົນມັນກໍຈະມີອັນນັ້ນ ພອນສະຫວັນ ດ້ານເກັ່ງດ້ານໃດດ້ານນັ້ນເນາະ. ຄືແບັງກໍເກັ່ງດ້ານລົມສາວວ່າຊີ້. ຄືໄອ້ກົບເກັ່ງດ້ານຍ່າງປ່າ. ເນາະ ປາດ ເນັດໆ. ໂອ້ ບໍ່ຂາດຫຍັງ. ຫຍັງ? ໝາກເຜັດໝາກ. ມີບໍ່ວະ? ມີກົກຫັ້ນຕິດນະ. ວ້າ ເຂົາວ່າໝາກເຜັດໃຫ້. ໂອ້ ບໍ່ມີໝາກເຜັດ ໄປຫາເອົາໝາກເຜັດກ່ອນ. ໄປ ເອົາໝາກເຜັດກັນທຸກຄົນ. ນີ້ກະເດັກໃໝ່ເນາະ ມາໃໝ່ ນອນຢູ່ດຽວ. ຈະໄປເອົາເຜັດມາກັບເນາະ ວ່າຢູ່ກິນມັນຂາດອີ່ຫຍັງໄປ. ປາດ ສວນໝາກເຜັດ ແມ່ລາວປູກ. ໂອ້ ພິກຂີ້ໜູເຮົາເບິດແລ້ວເນາະ. ນີ້ທີ່ຕົ້ນໝາກເຜັດ ຕົ້ນໝາກເຜັດ. ແມ່ນບໍ່? ດຽວເດ້ ພິກອັນນີ້ ພິກຂີ້ໜູນັ້ນອັນເວີຍ ມັນຊິຕາຍແຫຼະເດ້. ມີຢູ່ມາ ໄປເບິ່ງບ່ອນໃໝ່. ໝາກມັນ ມີ ມີຢູ່ພີ້ນຳ. ເຫັນຢູ່ໃນນີ້ນະ ນີ້ໆ ເຫັນບໍ່? ເບິ່ງ ລະວັງເດ້. ເສື້ອໂຕຫຍັງວະ? ເຫັນບໍ່? ໝາກເຜັດບໍ່ນີ້? ນັ້ນຕົ້ນໝາກເຜັດແຫຼະ. ໂອ້ ໂອ້ ໝາກເຜັດແມ່ລາວເອົາເບິດແລ້ວຕິ ໄປເບິ່ງຕົ້ນໃໝ່ຊະ ຍັງມີຢູ່ປະ? ອັນນີ້ຕົ້ນຫຍັງວະ? ຄືຕົ້ນຊາເນາະ ແຕ່ບໍ່ແມ່ນ. ໂອ້ ບໍ່ມີແລ້ວເວີຍຢູ່ນີ້. ໄປເບິ່ງ ອັນນີ້ໝາກເຂືອເນາະ. ໂອ້ ໝາກເຜັດແມ່ລາວເຮັດກິນບາງແລງນີ້. ໄປເບິ່ງ ເຫັນຢູ່ນີ້ໜ່ວຍໜຶ່ງ. ໂອ້ ນີ້ເດ້ເນາະ ຂຽວໆ ເດ້ ເດ້. ແຊບບໍ່ລະ? ມັນຊິຂິວຕິແນວນີ້. ຂິວຊັ້ນບໍ່? ມັນມີ ເອີ ເດ້ ເດ້ ສາມສີ່ໜ່ວຍພຸ້ນນະ. ເອົາເບິດແລ້ວຫວາ? ເອົາໂລດ ເອົາມາກັບ. ເບິດ ໄດ້ກິນເບິດບໍ່ລະ? ເບິດ. ເອົາຊ່ຳນັ້ນກ່ອນກໍໄດ້. ເອົາເດ້ ນີ້ ໄດ້ແລ້ວນີ້. ເບິດແລ້ວວ່າຢູ່ນີ້. ຕົ້ນໝາກເຜັດ ເບິດແລ້ວ. ເອົາ ລ້າງເລີຍ. ມາບາດນີ້ ໄດ້ແລ້ວ ກັບ ກັບໝາກເຜັດກ່ອນບາດນີ້. ຜັກ ເອົາຜັກໃສ່. ອັນນີ້ເອົາແທນເຂົ້າປຸ້ນຕິອັນນີ້. ແມ່ນ. ໂອ້ ມາຕິເນສເຊບາດ. ໂອ້ ມາ ມາເດີທຸກຄົນ. ເບິ່ງບ້ານນຳເນາະ. ຮະ ດຽວຈັກໜ່ອຍຈັ່ງມາລຸ້ນກັນເນາະວ່າໄຟຊິເປີດຂຶ້ນບໍ່ເນາະ. ດຽວມາຂໍອະນຸຍາດກິນກ່ອນ. ເອົາແບັງ ອີກຄຳໜຶ່ງ. ເຢ້ ມາລຸ້ນເບິ່ງກັນເນາະ. ແຊ ສາທຸ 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 ສາທຸ. ໄດ້ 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 ໄດ້. ໃສ່ໂຟນເດີພໍບໍ່ລະກິກ? ບໍ່ຮູ້ເດ້. ເອົາໄຟລ໌ໃສ່ເທສເນາະ. ເທສກັນໄຟລ໌ໜຶ່ງ ຕົວນີ້ເນາະ. ເອີ ຖິ້ມຜິດບ່ອນ. ຮະ? ຖິ້ມຜິດບ່ອນ. ແລ້ວດຶງມານີ້ກໍແມ່ນແລ້ວນີ້. ຂັ້ນຕອນກູ້ໄຟລ໌ ກຳລັງຊິເທສບັດນີ້. ຖາມໂຫຼດກ່ອນນະ. ດຶງໄຟລ໌ມາໄດ້ ແຕ່ໄຟລ໌ເປີດບໍ່ໄດ້. ອຸປະສັກເນາະທຸກຄົນເນາະ. ຕອນນີ້ກະພະຍາຍາມຢູ່ເນາະທຸກຄົນເນາະ. ຍັງກູ້ບໍ່ໄດ້ເທື່ອ. ຄັນບໍ່ໄດ້ກໍມີແຕ່ວິທີດຽວ ຖ່າຍໃໝ່ເນາະ. ເປັນບົດຮຽນເນາະ ຖືວ່າເປັນບົດຮຽນ ບົດຮຽນທີ່ຍິ່ງໃຫຍ່. ຖ້າສົມມຸດເນາະ ຕອນແລກຫັ້ນນະ ຖ້າສົມມຸດວ່າບັກແຫ້ວ ຄັນໄດ້ກວດໄຟລ໌ກ່ອນຫັ້ນນະ ກໍອາດຈະແບບມື້ລົບມື້ນັ້ນຫັ້ນນະ ແລ້ວມາບອກວັນທີ 18 ຫຼື 19 ຂອງທີ່ແລ້ວນັ້ນ ກໍຄືຈັ່ງໃດກໍກູ້ໄດ້. ເວົ້າງ່າຍໆກໍຄືຫ້າມກາຍ 5 ຫາ 7 ມື້ ເພາະວ່າໄຟລ໌ມັນນັ້ນຈະຢູ່ໃນແມັມຢູ່ຕອນນັ້ນ. ຖ້າສົມມຸດກາຍນັ້ນໄປແລ້ວກໍຄືມັນຈະຫາຍເລີຍ. ຄືຕອນນີ້ມັນຫາຍໄປແລ້ວ ແຕ່ວ່າຕອນນີ້ກໍທີ່ພະຍາຍາມ ແຕ່ວ່າຮູບມັນຍັງໄດ້ ແຕ່ໄຟລ໌ວິດີໂອນີ້ບໍ່ຮູ້ວ່າຊິໄດ້ບໍ່ ແຕ່ກໍຊິລອງເຮັດເບິ່ງ. ມຶງຟໍແມັດແມັມບໍ່ຕອນນະ? ແມ່ນ. ເອົ້າ ຟໍແມັດຮູບມັນກໍຕ້ອງໄປເລີຍແມ່ນບໍ່? ບໍ່ ຄືຈັ່ງຊີ້ ຮູບມັນຫັ້ນນະ ມັນເປັນການລົບຊື່ໆ. ຄວາມໝາຍກໍຄື ແມ່ເຈມໜ້າຈະລົບຮູບທີ່ແບບຖ່າຍບໍ່ໄດ້ນະ. ຮູບນີ້ມັນເປັນຈັ່ງຊີ້ ຮູບກໍຄືມັນຖ່າຍບໍ່ໄດ້. ແລ້ວມັນຖ່າຍບໍ່ໄດ້ແລ້ວມັນລົບແບບທຳມະດາ ກໍເລີຍ ມັນກໍເລີຍແບັກອັບໄວ້ເລີຍ. ໂອ້ ນີ້ເດ້ບະ ນີ້ໆ ເຫັນບໍ່? ຮູບ ມີຮູບຫົວ ຮູບຫຍັງຊື່ໆ ເປັນໄຟລ໌ແບບວ່າ ມັນເປັນໄຟລ໌ ມີແຕ່ເກັບຮູບໄວ້ທີລະນຶກຊະ. I found a love ຕອນນີ້ຫາ ບົດຮຽນຄັ້ງຍິ່ງໃຫຍ່ເນາະທຸກຄົນເນາະ. ພະຍາຍາມຊິດຶງວິດີໂອອອກກ່ອນ ບໍ່ແນ່ໃຈວ່າມັນຈະໄດ້ບໍ່ ແຕ່ກະ ມັນເປັນການ ຄວາມຜິດພາດນີ້ເປັນການທີ່ບໍ່ລົມກັນເນາະ ບໍ່ລອບຄອບເນາະ ເຮົາບໍ່ໄດ້ລົມ ຜິດຢູ່ທີ່ເຮົານີ້ແຫຼະເນາະ ເຮົາບໍ່ໄດ້ໄປຖາມເຈມ ແຕ່ວ່າຊ່ວງທີ່ລົງໄປນະ ມັນກັອບວິດີໂອຫຼາຍເດ້ ກັອບ ບາງທີກໍຄລິບ ບາງທີກໍຄລິບເພງຜູ້ນັ້ນເພງຜູ້ນີ້ ກັອບແບບເຮັດ ບາງທີກໍມຸມໂດຣນຈັ່ງຊີ້ ເຮົາກໍເລີຍແບບສັບສົນ ເອີຍ ກັອບແລ້ວບໍ່ວະ ຈັ່ງຊີ້ ເຮົາກໍເລີຍຄິດວ່າກັອບແລ້ວເນາະ. ແຕ່ໂທນີ້ກໍໂທຖາມເນາະ ໂທນີ້ກໍໂທຖາມວ່າ ອັນ ມຶງກັອບໄວ້ແລ້ວບໍ່ແມັມ? ເຮົາກໍເລີຍຄິດເບິ່ງ ໂອ້ ເອີ ກັອບແລ້ວ ແຕ່ກໍລືມຖາມເຈມເນາະ ຄິດວ່າເຈມກັອບແລ້ວ ປົກກະຕິເຫັນມັນເປີດຄອມແລ້ວມັນແບັກອັບໄວ້ເນາະ ຄິດວ່າເຈມ ເປັນເຮົາບໍ່ໂທຖາມເນາະ ສຸດທ້າຍກະ I found a love ຂະໜາດເອົາໂປຣແກຣມທີ່ດີທີ່ສຸດແລ້ວໄດ້ ກູ້ນີ້ມັນຍັງດຶງຂໍ້ມູນໄດ້ສ່ຳນີ້ ຊອບເປັນຂໍ້ມູນທີ່ແບບ ໂອ້ ແມ່ນຫຍັງເລີຍ ເສຍດາຍເນາະ ເສຍດາຍ ເສຍດາຍນາງເອກ ນາງເອກບໍ່ໄດ້ອອກ MV ເພງນີ້ແຫຼະ ແຮ່ງໃຫ້ດົນໆມີໂອກາດໄດ້ ຕຸເຄີຍສະໝອງເຈີກັນເທື່ອໜຶ່ງເນາະ. ໄກ່ຕີໝາຕິບໍ? ບໍ່ ໄກ່ບໍ່ມາແຕ່ໃສຕີໝາ. ເອົ້າ ເນາະ ຖືວ່າຈັ່ງໃດກໍມັນກໍເກີດຂຶ້ນແລ້ວເນາະ ທຸກໆ ຕໍ່ໃຫ້ເວົ້າຫຍັງກໍຢ່າ ກໍຜິດກັນຊື່ໆ ແຕ່ວ່າອ້າຍໂຊລາວກໍວ່າບໍ່ເປັນຫຍັງ ລາວວ່າ ຖ່າຍໃໝ່ເນາະ ແຕ່ວ່ານາງເອກແຫຼະ ໜ້າຈະເພງຕໍ່ໄປເດີນາງເອກເດີ ຄັນເບິ່ງຄລິບນີ້ກໍ I'm so sorry ເນາະ ບັນຫານີ້ບໍ່ມີໃຜຢາກໃຫ້ເກີດເນາະ I found a love ໜ້າຈະຕ້ອງໄດ້ຖ່າຍແຍກເນາະ ເພາະວ່າລູກເຂີຍສະໝອງບໍ່ໄດ້ເຈີກັນ ໜ້າຈະສາມຄົນຖ່າຍຢູ່ວຽງເນາະ ກູດ ເຈມ ອ້າຍໂຊ ຖ່າຍຢູ່ວຽງ ແລະ ອ້າຍບິກໜ້າຈະຖ່າຍແຍກມາແບບນີ້ ຄືເກົ່າ. ຮະ? ກໍຄືເກົ່າ. ເປັນຫຍັງ? ອ້າວ ປົກກະຕິກໍຖ່າຍຄູ່ກັນນີ້ ເອີ ແຍກມາ. ເອົ້າ ເນາະ ຫຼືບໍ່ກໍຊິເຮັດແບບແຍກເລີຍ ແຍກແຕ່ລະຄົນແບບຖ່າຍຄົນລະໂລ ເອີ ຄົນລະໂລ. ດຽວເຮົາໄປເຮັດ ໄອເດຍໃໝ່ເນາະ ຕອນນີ້ຂຽນບົດໃໝ່ເພງ. ເອົ້າ ຖືວ່າ ໂອ້ຍ ແຕ່ກໍຍັງລຸ້ນຢູ່ເນາະ ໂທນີ້ກໍຍັງພະຍາຍາມຢູ່ ພະຍາຍາມ ຍັງພະຍາຍາມຢູ່. ໂອເຄເນາະ ຄລິບນີ້ກໍຊິຈົບພຽງເທົ່ານີ້ເນາະທຸກຄົນເນາະ ດົນແຮງແລ້ວເນາະ. ຈັ່ງໃດກໍຂອບໃຈທຸກຄົນເນາະ. ເອົ້າ ບາຍບາຍທຸກຄົນ ໄວ້ເຈີກັນຄລິບຕໍ່ໄປ.